ທີ່ຄິດວ່າປະເທດໄທແບບວ່າເປັນຕາຢ້ານເນາະ ເປັນຕາຢ້ານ ມີໂຈນ ມີຂະໂມຍ ມີລະເບີດ. ຄວາມຈິງປະເທດໄທບໍ່ໄດ້ເປັນຢ່າງທີ່ທຸກຄົນຄິດ. ອັນນັ້ນມັນເປັນໃນຂ່າວຊື່ໆ ທຸກຄົນເນາະ. ສະແດງວ່ານັກຂ່າວປະເທດເຂົາດີເນາະ. ນັກຂ່າວປະເທດເຂົານີ້ຮູ້ເລື່ອງຮູ້ລາວ ແບບເກີດເຫດອີ່ຫຍັງຂຶ້ນນີ້ ນັກຂ່າວນີ້ຈະໄປເລີຍເນາະທຸກຄົນ. ອັນນີ້ກໍຖືວ່າເປັນວ່າ ສະແດງວ່ານັກຂ່າວປະເທດເຂົາມັນດີເນາະ ມັນຫາຂ່າວມາລາຍງານໄດ້ດີ. ແຕ່ຄວາມເປັນຈິງປະເທດໄທບໍ່ໄດ້ເປັນຕາຢ້ານ ເປັນປະເທດທີ່ປອດໄພເນາະທຸກຄົນ ບໍ່ໄດ້ມີແບບ ຄືໃນຂ່າວເຮົາຈະເຫັນມີລະເບີດມີຫຍັງເນາະ. ຄວາມຈິງມັນບໍ່ໄດ້ເປັນຕາຢ້ານປານນັ້ນທຸກຄົນ. ປະເທດໄທເປັນປະເທດທີ່ແບບໜ້າຢູ່ເນາະທຸກຄົນ ເປັນປະເທດທີ່ສະຫງົບດີເນາະທຸກຄົນ. ຄົນໄທກໍໃຈດີອີກເນາະທຸກຄົນ. ອັນນີ້ຄືເປັນສິ່ງທີ່ຂຽວໄດ້ມາເຈີກັບໂຕເອງ ຕົວຈິງເນາະ ອັນນີ້ເນາະ. ບໍ່ແມ່ນອວຍປະເທດໄທເດີທຸກຄົນ ມັນຄືຄວາມຈິງເນາະ.